ໄປພີ່ນ້ອງເນາະ ມື້ນີ້ຫຼັງຈາກທີ່ເລີກງານແລ້ວເນາະ ຂ້ອຍກໍຍັງບໍ່ໄດ້ກັບຫ້ອງເນາະ ຂ້ອຍຊິພາພີ່ພານ້ອງມາເບິ່ງຢູ່ທີ່ສວນລຸມນີ້ວ່າມີຫຍັງມາກມາຍທີ່ຈະໃຫ້ເຮົາເບິ່ງບໍ່. ແລກໆຄືຂ້ອຍຈະໄປຫານ້ຳຟຣີເນາະ ເພາະວ່າໃນສວນລຸມນີ້ເວລາມີຄົນອອກກຳລັງກາຍຕອນແລງແບບນີ້ ເຂົາຈະມີນ້ຳໃຫ້ກິນທີ່ແບບບໍ່ເສຍເງິນເນາະ ບໍ່ໄດ້ມີຄ່າໃຊ້ຈ່າຍຫຍັງເນາະ. ດຽວຂ້ອຍຊິເລາະເບິ່ງວ່າມື້ນີ້ນະ ຂ້ອຍຊິໄດ້ກິນນ້ຳຟຣີບໍ່ ຫຼືວ່າບໍ່ມີເນາະ ໄປເບິ່ງນຳກັນ. ແລະຍັງມີອີກຫຼາກຫຼາຍເນາະ ທີ່ຈະໃຫ້ເຮົາໄດ້ເຫັນໃນຍາມຕອນແລງນີ້ ຂ້າງໜ້າຂ້ອຍນີ້ ດຽວຂ້ອຍຊິໃຫ້ເບິ່ງ. ໄປກ່ອນ ມື້ນີ້ບໍ່ຮູ້ວ່າຊິໄດ້ກິນນ້ຳຫຼືບໍ່ ເພາະວ່າໃນນີ້ນະບໍ່ມີນ້ຳແລ້ວ ເບິດແລ້ວຕອນນີ້ນະ. ຂ້ອຍຢາກນ້ຳເນາະ ເມື່ອຍປັ່ນຈັກກະຍານມາ ຂ້ອຍກໍເລີຍເຂົ້າສວນລຸມກ່ອນ. ດຽວຊິໃຫ້ເບິ່ງເດີວ່າມີຫຍັງຫຼາກຫຼາຍທີ່ໃຫ້ເຮົາເບິ່ງເນາະ. ສິ່ງແລກທີ່ເຮົາຈະໄດ້ເຫັນເມື່ອເຮົາເຂົ້າມາໃນສວນລຸມນະ ເຂົາເຕັ້ນຫຍັງ ໂອລິມປິກບໍ? ໂອ້ ຂ້າງຫຼັງ ແມ່ນບໍ່? ເປັນຕາມ່ວນແຮງໃນບ້ານເພິ່ນນະ. ດຽວຈະໃຫ້ເບິ່ງແບບຄັກໆເນາະ. ຄົນຫຼາຍແຮງທີ່ມາເຕັ້ນອອກກຳລັງກາຍແບບນີ້ທຸກໆຕອນແລງເດ້ພີ່ນ້ອງ. ເປັນຕາມ່ວນແຮງເນາະ. ມັນບໍ່ຄືບ້ານເຮົາທີ່ວ່າເຫື່ອອອກດ້ວຍການເຮັດວຽກເນາະ, ແຕ່ເພິ່ນນະ ເວລາທຸກໆຕອນແລງນະ ເພິ່ນຊິມາອອກກຳລັງກາຍແບບນີ້. ຄົນຫຼາຍທີ່ສຸດແຫຼະ. ຢູ່ເທິງນະກໍອາດຊິເປັນຄູເນາະ ທີ່ວ່າສອນເຕັ້ນສອນຫຍັງນີ້ແຫຼະເນາະ, ສອນອອກກຳລັງກາຍເນາະພີ່ນ້ອງ. ໄປ ດຽວຊິພາພີ່ນ້ອງໄປເບິ່ງອີກຫຼາຍໆຢ່າງທີ່ຢູ່ບ້ານເຮົາອາດຈະບໍ່ມີເນາະພີ່ນ້ອງເນາະ. ດຽວໄປເບິ່ງນຳກັນເນາະ.